ມື້ນີ້ກໍໄປໂຮງຮຽນບໍ່? ໄປ. ບໍ່ຂາດຕິ? ບໍ່ ບໍ່ຂາດ. ບໍ່ຂາດຄືນ້ອງອາປົງນີ້ ນ້ອງອາປົງມັກຕົວະແມ່ໄດ໋ ມາຂາຍເປມຶງດູ. ເອີນະ. ເອົາຜູ້ບ່າວໃສ່ນີ້ເນາະ. ຊິໄປບໍ່? ອ້າຍນຶກຂຶ້ນນີ້ໄດ້ບໍ່? ຄິດໄປເນາະ. ແລ້ວເອົາໄປເຮັດຫຍັງນະ? ບົດແລ້ວກໍເອົາໄປເຮັດຫຍັງ? ບົດນະ? ບໍ່ ເອົາເກືອ. ອໍ ເກືອເປັດເກືອໄກ່. ໂດຍ ແລ້ວກໍໃຫ້ນຶກ. ໂອ້ ໂອ້ ໃຫ້ຫຼາຍແທ້. ໂອ້ ທັງໝາກເຜັດພ້ອມ. ໂດຍ. ໂອ້ ຂອບໃຈເດີນ້ອງຫຼ້າ. ໂດຍ ໂດຍ. ເປັນຫຍັງ? ຈັກແສນນີ້ນະ? ບໍ່ ບໍ່ເອົາ. ຮະ? ບໍ່ໄດ້. ເອົາ ບໍ່ແມ່ນຂາຍເດີ. ບໍ່ ໃຫ້ຟຣີຊື່ໆ. ໃຫ້ຟຣີຫວາ? ໂດຍ ເອົາໄປກິນ. ໂດຍ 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 ຂອບໃຈເດີ. ໂອ້ ໝາກຫຸ່ງກໍໜ່ວຍງາມພີ່ນ້ອງເນາະ. ສະບາຍດີ ສະບາຍດີ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ມ. ໂອ້ ນ້ອງຫຼ້າຢູ່ບໍ່? ເອົ້າ ຍ້ອຍຊົງ ປະດິດ ປະເດີ ແມ່ນບໍ່? ປະດິດຫຼືປະເດີນະ? ຮະ? ປະດິ ຊື້ເຂົ້າມາໃຫ້ນ້ອງຫຼ້າພີ່ນ້ອງເນາະ 20 ກິໂລກຣາມເນາະ. FC ທາງຝັ່ງໄທຝາກເງິນມາຊື້ເຂົ້າໃຫ້ນ້ອງຫຼ້າເນາະ. ວ່າຊິໄປຫຍັງນະ? ເອົາໄປ ກໍວ່າຊິ ລົງມົງກົງນະ. ອໍ ນະ ທັນຢູ່ບໍ່ເນາະ? ລີບມານະ. ແມ່ນ ຮະ? ນ້ອງຊົງນີ້ ນ້ອງຊົງ. ປາດີ ເອົ້າ ແມ່ນປາດີບໍ່ ຫຼືປາດາວ? ປາດາວຫຼືປາເຊີ? ຮະ? ປາດາວໄປນອນໄຮ່ເຫລອ? ເອີ ປາດາວໄປນອນ ໄປປືເຕເຫລອ? ຮະ ແມ່ນບໍ່? ລາວເຢໄປຊິໂລ. ບໍ່ເຈົ້າ ບໍ່ເຈົ້າບໍ່? ບໍ່ເຈົ້ານະ. ເອີ ໃຫ້ບໍ່ເຈົ້າເລີຍ. ໄປໝົດແລ້ວນະ ເດັກນ້ອຍນະ ມື້ນັ້ນບັກຫຼາຍເດ້. ໄປນອນໄຮ່ສອງສາມຄົນແລ້ວ ນະ. ໂດຍ. ໄປໝົດແລ້ວບໍ່? ໝົດແລ້ວເດັກນ້ອຍນະ. ຮະ? ໝົດແລ້ວ ເຂົາໄປນອນໄຮ່ເດ້. ນ້ອງລາວຊິໄປເຂົ້າ ເຮັດລົງຫຍັງ ລົງໝໍ້ກົງ ລົງໝໍ້ກົງ ໄປເຮັດພິທີພີ່ນ້ອງເນາະ ພິທີຂອງຊົນເຜົ່າມົ້ງເນາະ. ມັດແຂນມັດຂວັນ ແບບຄ້າຍໆແບບເຮັດງົມງວາຍພີ່ນ້ອງເນາະ. ຊິນັ່ງຕ່າງບໍ່? ງົມງວາຍເບິ່ງຄົນຫັ້ນນະ ໝໍເບິ່ງຄົນ. ເອີ ນັ່ງຢູ່ໃນ ນັ່ງ ໃຫ້ນັ່ງນີ້ກໍໄດ້ຕິ ໃຫ້ນັ່ງນີ້ໄດ້ບໍ່? ນັ່ງນີ້. ຮະ? ນັ່ງນີ້ນະ. ນັ່ງນີ້ຫວາ? ນັ່ງນີ້ກໍໄດ້ເນາະ. ເອີ ນັ່ງຕ່າງກໍໄດ້. ເດັກນ້ອຍໝົດແລ້ວເນາະ? ໂດຍ. ອັນນັ້ນມັນອ້າຍເອື້ອຍແມ່ນບໍ່? ຜູ້ນັ້ນນະ. ຮະ? ພຸ້ນນະ ສອງຄົນນະ. ບໍ່. ບໍ່ແມ່ນເລີຍ? ບໍ່ ອັນນັ້ນບໍ່ແມ່ນເລີຍ. ບໍ່ແມ່ນເລີຍ. ບໍ່ ອັນນັ້ນແມ່ນນ້າ. ນ້ານະ? ໂດຍ. ຄ້າຍໆຄືແມ່ຂອງນ້ຳຝົນເນາະ ຢູ່ຫ້ວຍສະແງມນະ. ນະ. ແມ່ນ. ອັນນີ້ກໍຂາຍ. FC ທາງຝັ່ງໄທຊື່ວ່າອ້າຍທານິນ ຝາກເງິນມາ 1000 ບາດເນາະ ວັນນີ້ກໍໄດ້ແລກ ໂດຍ ໄດ້ 600,000 ປາຍພີ່ນ້ອງເນາະ. ວັນນີ້ກໍຊື້ເຂົ້າໃຫ້ນ້ອງລາເນາະ. ໂດຍ ອ້າຍທານິນ ລອງເວົ້າເບິ່ງດູ ເປັນບໍ່? ອ້າຍທານິນ. ອ້າຍທານິນ. ເງິນສົດຍັງເຫຼືອທີ່ຊື້ເຂົ້າ ແລ້ວກໍຊື້ຂະໜົມໃຫ້ນ້ອງເນາະ. ໂດຍ. ໜຶ່ງ ສອງ ສາມ 200,000 ເນາະ. ເອົາ ນ້ອງໄດ້ເງິນຟຣີຄັ້ງແລກ. ຂອບໃຈເດີ. ໂດຍ ເປັນຫຍັງຝາກໃຫ້. ໂດຍ. ນ້ອງລາເຄີຍອວຍພອນບໍ່? ເປັນບໍ່? ອວຍພອນ. ອວຍພອນ ອວຍພອນໃຫ້ຜູ້ໃຈດີຜູ້ໃຈບຸນ. ອວຍພອນໃຫ້ຜູ້ໃຈດີຜູ້ໃຈບຸນ. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ຄວາມໄຂ້ຢ່າມີ. ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍເດີ. ສາທຸ. ສາທຸ. ໂດຍ. FC ຂໍເຂົ້າມາໃຫ້ອ້າຍນຶກມາຖ່າຍນ້ອງລາບ່ອຍໆ ວ່າຊັ້ນ. ມາຖ່າຍນ້ອງລາຕະຫຼອດໄດ້ເດີ. ໄດ້. ຢາກເບິ່ງນ້ອງລາ ນ້ອງລາເປັນຄົນໜ້າຮັກ ຂະຫຍັນ ໝັ່ນເຮັດວຽກເຮັດງານ ຮຽນໜັງສື ເປັນຄົນຫຍັງ ນິໄສດີວ່າຊັ້ນ. ເວົ້າກໍເວົ້າມ່ວນວ່າຊັ້ນ ເວົ້າຫວານວ່າຊັ້ນເດ້ ຜູ້ບ່າວຢູ່ທາງຝັ່ງໄທ. ມື້ນີ້ກໍໄປໂຮງຮຽນບໍ່? ໄປ. ບໍ່ຂາດຕິ? ບໍ່ ບໍ່ຂາດ. ບໍ່ຂາດຄືນ້ອງອາປົງນີ້ ນ້ອງອາປົງມັກຕົວະແມ່ໃດ ມາຂາຍເຄື່ອງຢູ່ນີ້. ໂດຍ ວ່າຕົວເອງໄປໂຮງຮຽນວ່າຊັ້ນ ແຕ່ວ່າຂາຍເຄື່ອງຢູ່ນີ້. ຂາຍຫຍັງມື້ນັ້ນ? ຂາຍໝາກກ້ວຍບໍ່? ຂາຍໝາກກ້ວຍ. ແມ່ນ ຂາຍໝາກກ້ວຍ ຂາຍຜັກ. ນ້ອງອາປົງ ນ້ອງສາວຂອງນ້ອງປາຍົງ ພີ່ນ້ອງເນາະ. ນ້ອງກໍໄດ້ໝາກຫຸ່ງມາແລ້ວ ຈະເອົາໃຫ້ອ້າຍຄືກັນ. ຮະ? ໝາກຫຸ່ງ. ໝາກຫຸ່ງ? ໂດຍ. ໝາກຫຸ່ງເຮັດຫຍັງນະ? ໝາກຫຸ່ງກັບໝາກເຜັດນະ. ມາຂາຍອ້າຍນຶກ? ບໍ່ ເອົາໄວ້ຊື່ໆ ເອົາມາແລ້ວວ່າຈະໃຫ້ອ້າຍ. ອໍ ໝາກຫຸ່ງສຸກນະ? ກະສຸກ. ເຮີມບໍ່? ສຸກແດ່ບໍ່ສຸກແດ່? ແມ່ນ. ເຮີມໆ ແມ່ນບໍ່? ແມ່ນ ເອົາໄວ້ຕັ້ງໄວ້ຄືນໜຶ່ງກະກິນໄດ້ແລ້ວ. ເອົ້າ ມື້ນັ້ນອ້າຍວ່າຖາມໝາກຫຸ່ງເນາະ ແມ່ນບໍ່? ແມ່ນ. ເອົ້າ ນ້ອງຍັງຈື່ຢູ່ ບັດເວົ້ານຶກລືມ ນ້ອງຍັງໃສ່ໃຈ ຍັງຈື່ຢູ່ນ້ອງເນາະ. ໝາກຫຸ່ງ ພາສາໄທວ່າຈັ່ງໃດ? ໝາກຫຸ່ງ ຮູ້ບໍ່? ໝາກຫຸ່ງ. ຮະ? ພາສາໄທວ່າຈັ່ງໃດ? ຮູ້ບໍ່? ມະລະກໍ ບໍ່ແມ່ນ. ແມ່ນເຫລອ? ໝາກກ້ຽງເດ້ ໝາກກ້ຽງເດ້ ໝາກກ້ຽງແມ່ນແນວໃດ? ກະບໍ່ຮູ້ຄືກັນ. ສົ້ມແມ່ນບໍ່? ສົ້ມ. ສົ້ມ. ກະຫວານແດ່. ມີໜ່ວຍຫວານ ມີໜ່ວຍສົ້ມເດ້ ແຕ່ວ່າທາງຝັ່ງໄທເຂົາເອີ້ນສົ້ມ ເຂົາເອີ້ນໝາກກ້ຽງ ໝາກກ້ຽງ. ໂດຍ. ອັນນີ້ຊິໄປຫຼິ້ນນຳນ້ອງປາຈິດ ນ້ອງປາຈິດກໍມາແລ້ວເນາະ. ແມ່ນ. ປາຈິດເນາະ ໄປເຮັດວຽກ ໄປເຮັດໄຮ່ທີ່ຢູ່ບ້ານ ບ້ານຫຍັງເກາະ ບ້ານທ່ານ. ບ້ານທ່າ. ກໍກັບມາເບິ່ງນ້ອງແລ້ວເນາະ. ນ້ອງເຂົ້າໂຮງຮຽນ. ປາຈິດກໍເກັ່ງເດ້ ເບິ່ງນ້ອງທັງສີ່ຫ້າຄົນ. ໂດຍ. ມື້ນີ້ນ້ອງລະ ນ້ອງລະ ຫຍັງ? ເຊີຢູ່. ກິນເຂົ້າກິນນ້ຳແລ້ວ? ບໍ່ ຍັງບໍ່ໄດ້ກິນເທື່ອ. ບໍ່ໄດ້ກິນເທື່ອ. ໂດຍ. ເຮັດຫຍັງກິນ ແລງນີ້ນະ? ເພາະວ່າຖ້າອ້າຍຈຸລະມົງກົງລາວໄປເກັບຜັກກາດ ຖ້າລາວເຂົາຈະມາແກງກິນ. ແລ້ວຢູ່ບ່ອນເຂົາເຮັດພິທີລົງໝໍ້ກົງ ບໍ່ມີ ເຂົາບໍ່ໄດ້ຂ້າງົວຂ້າຄວາຍຂ້າໝູບໍ່? ຂ້າໝູ. ຂ້າໝູ. ໂດຍ. ທ່ານໄດ້ກິນບໍ່? ທັນ ແຕ່ວ່າດຶກເດີ. ດຶກໆ ພຸ້ນນະ. ແມ່ນ. ຖ້າວ່າເລີ່ມດຽວນີ້ ເຂົາໃຫ້ຈະ 2-3 ຊົ່ວໂມງເລີຍ. ເຂົາຕ້ອງເຮັດພິທີກ່ອນຈຶ່ງ ແມ່ນ ຈຶ່ງກິນ ຈະຂ້າ ຮັບປະທານອາຫານເນາະ. ແມ່ນ. ອໍ ເຂົາເຮັດພິທີເບິ່ງອີ່ຫຍັງເກາະ ເບິ່ງ ເພາະວ່າບໍ່ສະບາຍເນາະ ບໍ່ສະບາຍແລ້ວກໍຕ້ອງເຮັດວ່າມັນເພາະຫຍັງຈຶ່ງເປັນແບບນີ້ຫັ້ນນະ. ອໍ. ຖ້າບາງເທື່ອເຮັດແລ້ວມັນກໍດີເລີຍກໍ. ອໍ ເປັນພິທີອີກວິທີໜຶ່ງເນາະ. ແມ່ນ. ການປົວຄົນເນາະ ໂດຍໃສ່ໝໍ້ມົນພີ່ນ້ອງເນາະ ເຮັດພິທີ ເຮັດງົມງາຍເນາະ. ນ້ອງລາ ນ້ອງລາເກືອເປັດເກືອໄກ່ແລ້ວນະ? ຍັງ. ຍັງບໍ່ເກືອເທື່ອ. ແມ່ນ ຖ້າລົງໝໍ້ກົງແລ້ວລະອ້າຍມາຊື່ໆນະ. ແມ່ນ ວ່າຈະລົງນີ້ແລ້ວ ວ່າຈະລົງຕໍ່ຂອງອ້າຍນະ. ດຽວໆ ລົງໄປມາແລ້ວບໍ່ ຫຼືຈັ່ງໃດນະ ຫຼືກຳລັງຊິໄປ? ກຳລັງຊິໄປ ເພາະວ່າລົງຂອງນ້ອງແລ້ວ ແລ້ວວ່າຊິໄປເກັບຕໍ່ ແລ້ວເອົາໃຫ້ອ້າຍເກັບຜັກກາດນະ. ແລ້ວມື້ຊອຍນີ້ແລ້ວລົງໝໍ້ກົງ ລົງໃຫ້ອ້າຍ ອີຫຍັງນະ? ໂດຍ. ອ້າຍຜູ້ໃດ? ອ້າຍຜູ້ນີ້ເລີຍ. ຜູ້ນີ້ນະ? ໂດຍ ເພາະວ່າແມ່ນແມ່ເອົາເນາະ ວ່າແຕ່ມີລູກຊາຍ ແລ້ວກໍເປັນອ້າຍແດ່ນະ ແລ້ວກໍເປັນອ້າຍຄົນໜຶ່ງແດ່. ລົງໝໍ້ ເອົາອັນນັ້ນໄປມັດບໍ່ ຫຼືຈັ່ງໃດ? ບໍ່. ເອົາອັນເຊືອກໄປມັດບໍ່ແມ່ນ? ບໍ່ ລົງໝໍ້ກົງນີ້. ລົງໝໍ້ກົງເລີຍ. ອ້າຍໄດ້ເຫັນບໍ່? ບໍ່. ເຄີຍເຫັນບໍ່? ເຄີຍເຫັນຢູ່ ເຄີຍເຫັນຢູ່ ແຕ່ວ່າ ໂດຍ ໄດ້ຍິນ ແຕ່ວ່າເຄີຍເຫັນກໍເຫັນຢູ່ ເຫັນເຂົາລົມກັນ ແຕ່ວ່າບໍ່ໄດ້ເບິ່ງພິທີຢູ່ບ່ອນທີ່ເຂົາເຮັດຫັ້ນນະ. ໂດຍ. ເປັນອີຫຍັງກໍຄ້າຍໆແບບພາຂວັນແມ່ນຫຍັງຫັ້ນນະ. ແມ່ນ. ຍັງບໍ່ເຫັນ. FC ທີ່ເຂົ້າມາໃໝ່ອາດຈະຍັງບໍ່ທັນຮູ້ນ້ອງລາເນາະ ນ້ອງລາເນາະ ນ້ອງລາອາຍຸ 16 ປີແມ່ນບໍ່? ແມ່ນ. ອີກຈັກເດືອນຈຶ່ງຮອດ 17? ເດືອນ 7 ປີໜ້າຫັ້ນນະ. ອໍ ເດືອນ 7 ປີໜ້າ. ແມ່ນ. ເດືອນ 7 ປີໜ້າ ປີ 2026 ເນາະ. ແມ່ນ. 17 ປີ ໄດ້ຢູ່ ມ.7 ບໍ່? ແມ່ນ. ປີນີ້ແມ່ນນ້ອງຫຼ້າຢູ່ ມ.6 ພີ່ນ້ອງເນາະ ກຳລັງສຶກສາຢູ່ ມ.6 ເນາະ. ຮຽນຈົບ ມ.7 ນ້ອງກໍຊິວ່າຊິໄປຢູ່ກັບແຟນວ່າຊັ້ນ. ບໍ່. ເອົາ ແມ່ນນະ. ເຮັດຫຍັງຊັ້ນ? ຫຶ? ກະຢາກໄປຮຽນ. ໄປຮຽນ. ໂດຍ ແຕ່ວ່າບໍ່ຮູ້ວ່າຊິໄດ້ໄປ ຖ້າມີເງິນໄດ້ໄປ. ຄັນມີເງິນກໍໄດ້ໄປແມ່ນບໍ່? ແມ່ນ. ກໍຊິໄປຮຽນຫຍັງຊັ້ນ? ກໍຢາກຮຽນພາສາຈີນ. ພາສາຈີນ. ໂດຍ. 我爱你 ເຊເນາະ ວ່າໃສ່ຜູ້ບ່າວແລ້ວເນາະ ແມ່ນບໍ່? ແມ່ນ. ກິນນ້ຳມັນໄດ້ກໍ 喝水 ໃຊ່ບໍ່? 喝水 ໃຊ່ບໍ່? ກິນເຂົ້າ 吃饭 吃饭 ໃຊ່ບໍ່? ແມ່ນ. ແມ່ນບໍ່? ແມ່ນ. ຟາງ ຫຼື ຟານ? 吃饭 ໃຊ່ບໍ່? 吃饭. ຟານເນາະ 吃饭 ບໍ່? 吃饭 ຫຼືວ່າ 吃饭 ກໍ ຟາງ ມັນຄ້າຍຄືກັນນະ. ແຈ້ງດີບໍ່? ນ້ອງຫຼ້າງາມບໍ່? ໂອ້ ນ້ອງຫຼ້າຄືຜູ້ສາວມົ້ງເນາະ ຄືຜູ້ສາວມົ້ງ ຄືຜູ້ສາວມົ້ງເລີຍ. ຄືຜູ້ສາວລາວລຸ່ມ. ເບິ່ງ ອັນແມ່ເຖົ້າເນາະ ແມ່ຍ່າແມ່ນບໍ່? ແມ່ຍ່າ ຍ່າຂອງອັນນ້ອງຫຼ້າພີ່ນ້ອງເນາະ. ຍັງແຂງແຮງຢູ່. ຍໍຊົງ ບໍ່ລະໃຫ້ຍໍຊົງອະ ຍໍຊົງ ຍໍຊົງເນາະລະໃຫ້ ຍໍຊົງ. ແມ່ຍ່າເພິ່ນບໍ່ຄ່ອຍໄດ້ ແຂງແຮງ ແຂງແຮງ. ດີ ວ່າຈັ່ງໃດນະ? ດີວ່າຈັ່ງໃດ? ຍົງ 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 ຍົງ. ແມ່ຍ່ານີ້ ແມ່ເຖົ້າຍົງ ບໍ່ຄ່ອຍແຂງແຮງປານໃດ ຈະໄປໃສເຮົາກໍໄດ້ພາໄປ ໄປຈັບແຂນໄປ. ໂອ້ ແມ່ເຖົ້າ 100 ປີແລ້ວແມ່ນບໍ່? ແມ່ນ. ອໍ ຢູ່ດົນແລ້ວ. ກະ ໂອ້ ຄັນຍັງລຸກຍັງຍ່າງໄດ້ ນັ່ງໄດ້ ນັ້ນກະ ບາງຄົນນີ້ນອນຕິດຕຽງເລີຍເນາະ. ແມ່ນ. ແຕ່ວ່າແມ່ເຖົ້ານີ້ແຂງແຮງ. ອາຍຸຫຼາຍແລ້ວກະ ເຮົາກະເມື່ອຍຫັ້ນແຫຼະ ເປັນເລື່ອງປົກກະຕິ. ອາຍຸຫຼາຍຂຶ້ນແລ້ວກະຮູ້ສຶກເມື່ອຍ ຮູ້ສຶກເຈັບເລັກໆນ້ອຍໆຫັ້ນແຫຼະ. ຂະໜາດເຮົາຍັງບໍ່ເຖົ້າເທື່ອ ອາຍຸຍັງບໍ່ຫຼາຍເທື່ອ ອ້າຍນຶກຍັງເຈັບແລ້ວ ເຈັບຫຼັງ ເຈັບຫຍັງອ້າຍນະ. ເປັນຄືກັນເລີຍແຫຼະ. ເຈັບຫຼັງ ແຕ່ກີ້ກໍເຈັບ ອີຫຍັງ ກະດູກທັບເສັ້ນປະສາດ. ເຈັບ ໄປປົວຢູ່ຫວຽດນາມ ກັບມາປົວຢູ່ລາວ ດີຂຶ້ນໜ້ອຍໜຶ່ງເນາະ. ກໍຍັງເຈັບເລັກນ້ອຍ ຄັນຍົກໜັກກໍເຈັບ. ນີ້ປົວຫຼາຍເທື່ອແລ້ວກໍບໍ່ຫຼາຍເນາະ. ໂດຍ ອັນເຂົ້ານ້ອງຫຼ້ານີ້ໝົດແລ້ວບໍ່? ເຂົ້າເກົ່ານະ ຍັງຈັກໂລ? ຍັງ ປະມານຈັກໂລ? ຍັງ 4-5 ໂລຢູ່. 4-5 ໂລ. ໂດຍ ເຂົ້າທີ່ນ້ອງວ່າສີ່ມື້ນັ້ນນະ? ໂດຍ. ໝົດແລ້ວເນາະ. ໂດຍ ແລ້ວເຂົ້າຊິມານີ້ບໍ່? ເຂົ້າໃໝ່ນີ້ຍັງບໍ່ທັນໄດ້ກ່ຽວເທື່ອບໍ່? ບໍ່ສຸກເທື່ອບໍ່? ບໍ່ ຍັງບໍ່ສຸກເທື່ອ. ບໍ່ທັນໄດ້ສຸກເທື່ອ. ໂດຍ ມີຮວງແລ້ວບໍ່? ຫຼືວ່າຍັງບໍ່ທັນມີ? ມີແລ້ວ ມີແລ້ວ. ໂດຍ. ອໍ ໄປຊື້ກິນເຂົ້າແລ້ວບັດນີ້ເນາະ. ເຂົາວ່ານ້ອງຫຼ້າຢາກໄດ້ເຂົ້າກິນວ່າຊັ້ນເນາະ. FC ເພິ່ນໜ້າສົງສານເນາະ ໜ້າສົງສານນ້ອງ ອີ່ຕົນນ້ອງ ນ້ອງຫຼ້າກໍເລີຍ ເພິ່ນກໍຊ່ວຍເນາະ ອ້າຍທານິນເພິ່ນເອົາເງິນມາ 1,000 ບາດ ເອົາໃຫ້ນ້ອງ ເງິນສົດກໍເຫຼືອມາ 200,000 ເນາະ. ເຂົ້າເຈົ້າແມ່ນໂລ 20,000 ໂລ 20,000 ຢູ່ໄຊຍະ ຢູ່ຕົວເມືອງ. ແຕ່ຢູ່ເມືອງພຽງນີ້ໜ້າຈະ 22 23 ຕິບໍ່? ຖ້າເຂົ້າໜຽວນີ້ແມ່ນໂລ 15 15 ຂຶ້ນ 15 ຕົວອ້າຍຊິງໄດ້ແມ່ນເຂົ້າເຈົ້າແມ່ນບໍ່? ເຂົ້າເຈົ້າ. ເປັນເຂົ້າໜຽວຫຼືເຂົ້າເຈົ້ານ້ອງຫຼ້າ? ຮະ? ເຂົ້າເຈົ້າ ເຂົ້າເຈົ້າ. ໂດຍ. ເຂົ້າໜຽວກິນບໍ່? ກິນຢູ່ ກິນຢູ່. ໂດຍ ແຕ່ວ່າກິນເຂົ້າໜຽວນີ້ ແມ່ຍ່າເພິ່ນຈະກິນບໍ່ຄ່ອຍໄດ້ນະ. ອໍ ເພາະວ່າເພິ່ນເຖົ້າແລ້ວ ແລ້ວກິນກໍກິນຍາກນະ. ບໍ່ມີແຂ້ວ ແລ້ວກິນຍາກ. ແມ່ນ ຍາກກິນເຂົ້າໜຽວບໍ່ໄດ້ເນາະ ມີແຕ່ ໂດຍ ຕົ້ມເອົາເນາະ. ແມ່ນ. ຫຸງເອົາແບບນັ້ນ. ແມ່ນ. ຫຸງໃສ່ໝໍ້ເອົາ. ຢູ່ ຈັກໜ້ອຍນີ້ເຮັດຢູ່ນີ້ບໍ່? ແມ່ນ ຈັກໜ້ອຍນີ້ເຮັດຢູ່ນີ້. ອໍ ຄືເຂົາບໍ່ກະກຽມຫຍັງ ເຂົາຢູ່ຫຼາໆນີ້? ນີ້ນະ ເພາະວ່າອ້າຍຍັງບໍ່ມາຈັກໄຮ່ເທື່ອນະ. ເອົາເຮັດຕອນແລງເລີຍຫວາ? ແມ່ນ ແລງເລີຍຄ່ອຍເຮັດ ແລ້ວຖ້າຈະໄປເກັບຜັກຕອນເຊົ້ານີ້. ຍັງເຊົ້ານີ້ຢູ່. ເກັບຜັກຕອນເຊົ້າ? ເກັບຜັກຕອນຍັງບໍ່ຄ່ຳເທື່ອນະ. ຮະ? ເກັບຜັກຍັງບໍ່ຄ່ຳເທື່ອ. ໂດຍ ເກັບຢູ່ໃສໜ້ອຍ? ເກັບຢູ່ສວນ. ສວນພຸ້ນນະ? ໂດຍ. ໄກບໍ່? ຢູ່ ຂີ່ລົດຈັກໄປ? ບໍ່ ຍ່າງ. ຢູ່ສວນໂຕຕອນນັ້ນໄປນຳປ້າເຢັງ ແລ້ວໄປເກັບໝາກອຶຫັ້ນນະ. ອໍ ໄປຢູ່ໝໍ້ຫັ້ນເລີຍ. ອໍ ໄປທາງນັ້ນເນາະ. ແມ່ນ ທາງນັ້ນເລີຍ. ນ້ອງລາກະກະກຽມເລີຍ ເອົາອຸປະກອນອີ່ຫຍັງໄປ ເພື່ອມັນທັນເດ້ ຖ້ານ້ອງຊິຟ້າວໄປເກັບຜັກ. ເກັບຜັກນະ ກໍເອົາແຕ່ແປ້ ນະ ເອົານີ້ນະ. ໂດຍ ເອົາແປ້ ໄປນຳໃຜນະ? ໄປນຳເອື້ອຍເຜີ. ເອື້ອຍເຜີ. ໂດຍ ຜູ້ໃດນະເອື້ອຍເຜີ? ຜູ້ໃຫຍ່ໆ ຫັ້ນຫວາ? ເອົາຜູ້ຍ່າງຫັ້ນ. ເອີ ນີ້ນະ. ແມ່ນ. ເອີ ຜູ້ຈັບລູກຫັ້ນນະ. ແມ່ນ. ເອີ ເອື້ອຍເຜີເນາະ. ແມ່ນ. ເບິ່ງດູ ອັນອຸປະກອນນ້ອງເບິ່ງດູ ນ້ອງລາ. ອຸປະກອນນ້ອງ. ເອີ ນ້ອງລາຊິຟ້າວໄປເກັບຜັກແຫຼະພີ່ນ້ອງເນາະ. ແມ່ເນຍໄປລູກເກົ່າແຫຼະ. ນີ້ຕິ ຍ້ອຍຊົງ ຍ້ອຍຊົງ ຊົງ ຊົງ ຊົງ. ໂອ້ ອັນນີ້ບໍ່ ກ້ວຍ. ເອີ ອໍ ມີໄກ່ຢູ່ໃນນີ້. ເອີ ແມ່ຍ່າວ່າ ແມ່ເຖົ້າວ່າ ມີໄກ່ຢູ່ໃນນີ້. ເອີ ຂະໜົມຫຍັງບໍ່? ໂອ້ ເອົາອັນນັ້ນໄປນັ້ນມັນເນາະ. ໂອ້ ເອີ ເອົາອັນນີ້ບໍ່? ອັນນັ້ນ ອັນນັ້ນເດ? ອັນນັ້ນນະ ມີໄກ່ຢູ່ນຳ ລະເອົາໂຕນີ້ແທນ. ອໍ ລອງນັ້ນເບິ່ງດູ ເປເບິ່ງດູ. ເປນະ. ເອົາຜູ້ບ່າວໃສ່ນີ້ເນາະ. ຊິໄຫວບໍ່? ອ້າຍນຶກຂຶ້ນນີ້ໄດ້ບໍ່? ຈັກນ້ອງຊິເປໄຫວບໍ່ນະ. ຄາດເລີຍເນາະ. ແມ່ນແຫຼະ. ຄັນສົມມຸດອ້າຍນຶກຂຶ້ນຢູ່ນີ້ ແລ້ວໃຫ້ນ້ອງເປ ແລ້ວຄາດບໍ່? ອັນນີ້ນະ ບໍ່ຄາດ ຖ້າຜູ້ໃຫຍ່ນີ້ກໍຄາດຢູ່ເດີ ຖ້າບໍ່ຄາດກໍ ອ້າຍ 50 ໂລ. 50 ໂລ. ຄາດຢູ່ ຄາດຢູ່ ບໍ່ໄດ້ຕິ ບໍ່ ເຂົ້າເປົາໜຶ່ງເຂົາຍັງເອົາເປໄດ້. ເປົາໜຶ່ງກະ 30 ປາຍໂລ. 30 ປາຍໂລຊື່. ຈາກໂອ້ໂຫ ຄືກັນເດີ. ອັນນີ້ແຂງແຮງຢູ່ເນາະ ແມ່ນບໍ່? ຊາຍມັນແຂງແຮງຢູ່ເນາະ ຊາຍມັນຄືວ່າຕ່າງສີຊັ້ນນະ. ແມ່ນ. ສີຕ່າງ ແຕ່ເປມັນຈະສີໄຫວບໍ່? ອັນນີ້ສີເທົາ ນີ້ນະ ແມ່ນບໍ່? ຈະ ເບິ່ງອັນນີ້ ສີ ລອງເປເບິ່ງດູ ລອງເປວ່າຊິຄືຜູ້ບ່າວມົ້ງບໍ່? ຄືຜູ້ບ່າວມົ້ງບໍ່? ມາ ໃສ່ຜັກຢູ່ນີ້ເນາະ. ແມ່ນ. ເລາະຍ່າງຢູ່ໃນເມືອງພຸ້ນເນາະ ໄຊຍະພຸ້ນເນາະ. ນີ້ນະ ຊື້ເຄື່ອງໜ້ອຍ. ອັນນີ້ໃສ່ເຄື່ອງໄດ້ຫຼາຍຢູ່ເດີ. ແມ່ນໆ ຊື້ຂອງເຄື່ອງມາຫຍັງໄວ້ ແລ້ວກໍໃສ່ເລີຍເນາະ. ແມ່ນ ແລ້ວກໍຍ່າງໄປເນາະ. ນ້ອງຫຼ້າ ເອົາຂຶ້ນ. ເກງໃຈເດ້. ນ້ອງຫຼ້າ ອັນຈັກໂລ? ຈະບໍ່ໄດ້ຊັ່ງແລ້ວ. ບໍ່ໄດ້ຊັ່ງເນາະ. ກະ 50 ໂອ້ ໄດ້ຕິ ຈັກບໍ່ຮູ້ຄືກັນ ບໍ່ໄດ້ຊັ່ງ. 55 ບໍ່ໄດ້ຊັ່ງ. ໂອ້ ອັນນີ້ແມ່ນ 50 ແລ້ວກໍຖືວ່າ ອັນນີ້ແມ່ນເຮົາເດົາເອົາຊື່ໆ ເຮົາບໍ່ໄດ້ຊັ່ງດົນ. ໜັກກວ່າອ້າຍບໍ່? ອ້າຍຈ້ອຍກວ່າ. ນ້ອງເປັນຄົນ ປະມານ 48 49 ບໍ່ນ້ອງເນາະ? ໂດຍ. ປະມານນັ້ນແຫຼະ. ເພາະວ່ານ້ອງບໍ່ໄດ້ຊັ່ງ. ນ້ອງວ່າຫຍັງເກາະ? ມີອີ່ຫຍັງນ້ອງວ່ານະ? ບໍ່ ບໍ່ໄດ້ວ່າ ເພາະວ່ານ້ອງວ່ານ້ອງເປັນຄົນທີ່ເຫັນຂາກັນຍາວເດ້ ມີນ້ຳໜັກກວ່າອ້າຍ. ແມ່ນໆ ນ້ອງແບບນັ້ນນະ ອ້າຍບໍ່ມີແຕ່ກະດູກເລີຍ. ນ້ອງມີຊີ້ນ ອັນນີ້ເຫັນແຕ່ກະດູກເລີຍ. ເອີ ໃສ່ເຫັນແຕ່ເສັ້ນເລືອດ. ຄັກເນາະ. ອັນນີ້ຊື້ເທົ່າໃດນີ້ນະ? ອັນນີ້ນະກະຂຶ້ນຢູ່ກັບແສນປາຍແລ້ວກໍໂຕນີ້ ເຂົາເອົາມາຂາຍແລ້ວໂລຂາຍແລ້ວເຮົາກໍຊື້. ເພາະວ່າເຮົາເຮັດບໍ່ເປັນ. ຖ້າເຂົາເຮັດມາຂາຍແລ້ວກໍຊື້. ພໍສານບໍ່ໄດ້ບໍ່? ພໍນະ ສານໄດ້ແຕ່ວ່າບໍ່ງາມ. ສານໄດ້ແຕ່ບໍ່ງາມ. ໂດຍ. ບໍ່ງາມກໍບໍ່ເປັນຫຍັງ ເພາະມັນສານ ພໍໃສ່ເຄື່ອງໃສ່ຂອງໄດ້ກໍໂອເຄແລ້ວ. ແມ່ນ. ເອົານີ້ຍົກໃສ່ບໍ່? ອັນນີ້ໜັກກວ່າເຮົາ. ໂອ້ ໜັກກວ່າ ລອງຈັບເບິ່ງກໍໄດ້. ເອົ້າ ໜັກເນາະ. ໜັກ. ຈັກໂລ ປະມານຈັກໂລນີ້? ຈັກ ອັນໂຕທີ່ເຂົາເອົາບົດເຂົ້າໂພດພີ່ນ້ອງເນາະ. ນີ້ ໂອ້ ເອີຍ ອັນນີ້ແມ່ນໃສ່ຢູ່ລຸ່ມ ໂຕນີ້ໃສ່ຢູ່ເທິງ. ອັນນີ້ລຸ່ມ ອັນນີ້ເທິງ. ແມ່ນ ເພາະວ່າເຮົາໃສ່ເຂົ້າໂພດ ເຮົາຈະຫຍັບນີ້ເຂົ້າ ເຮົາຈະໃສ່ຢູ່ນີ້ ແລ້ວເຂົາຈະບົດເອົາ. ອໍ ກໍຈະປິ່ນໄປເນາະ. ແມ່ນ. ຄຶດໄປເນາະ. ແມ່ນ ແລ້ວເອົາໄປເຮັດຫຍັງນະ? ບົດແລ້ວກໍເອົາໄປເຮັດຫຍັງ? ບົດນະ ບໍ່ ເອົາເກືອ. ອໍ ເກືອເປັດເກືອໄກ່. ໂດຍ ເອົາເກືອກໍໄດ້ ເອົາເກືອແບບເຮົາຕົ້ມໃສ່ເກືອໝູກໍໄດ້. ອໍ ເຮົາຕ້ອງບົດໃຫ້ມັນແຫຼກໆເດ້ເນາະ. ແມ່ນ ບໍ່ໃຫ້ມັນເມັດໃຫຍ່ເນາະ. ແມ່ນ. ບໍ່ຂາຍໃຫ້ອ້າຍນຶກນະ? ບໍ່. ບໍ່ຂາຍ. ບໍ່ຂາຍ. ມູນມັງມໍລະດົກຂອງນ້ອງຫຼ້າ. ແມ່ນ ເອົາໄວ້ໄດ້ເບິ່ງ. ເອົາໄວ້ເບິ່ງ. ແມ່ນ ບໍ່ມີແລ້ວເນາະ. ແມ່ນ ແລ້ວອັນນີ້ເດ ອັນນີ້ເດ? ອັນນີ້ກໍແມ່ນໂຕທີ່ເຮົາໃສ່ຕົວນີ້ໃສ່ໜັງ ແລ້ວຕອນເຮົາພົ່ນນ້ຳມັນຈະຕົກໃສ່ໃນນີ້. ອໍ ອັນນີ້ຢູ່ເທິງເນາະ. ແມ່ນ. ຍ່ອງຢູ່ເທິງ ແລ້ວກໍບົດມັນກະຈົກຕົກທີ່ນີ້ເນາະ. ແມ່ນ. ແລ້ວກໍເອົາຍົວກວາດມາກວາດເນາະ ໃສ່ຄຸ ໃສ່ກ້ວຍຫຍັງຕ່າງໆເນາະ. ໂອ້ ໜູ ແລ່ນໄປພຸ້ນແລ້ວ. ໜູຫຼາຍ. ໜູຫຼາຍ ຢູ່ເຮືອນພຸ້ນແຮ່ງໜູຫຼາຍ ເຮືອນເອື້ອຍລີ. ແມ່ນ. ປາໂທ້ ອ້າຍຊິເຮັດເຮືອນໃຫ້ນ້ອງໃໝ່ຈັ່ງຊີ້ແຫຼະ. ນະ. ເອົາໄມ້ແປ້ນ ໄມ້ແປ້ນໃສ່ໃນນີ້ໄປ ມັນງາມ ຕັ້ງກໍໄດ້. ຈະຊື້ໄມ້. ແຕ່ວ່າ ອັນຄົນມົ້ງຫັ້ນນີ້ບໍ່ມັກເຮັດປ່ອງຢ້ຽມແມ່ນບໍ່? ບໍ່ ບໍ່ມັກ. ບໍ່ມີປ່ອງຢ້ຽມ. ບໍ່ ຖ້າເຮັດເຮືອນ ນະ ເວລາເຮືອນງາມແບບນີ້ກໍເຮັດ ງາມຈັ່ງຊີ້ມັນເຮັດເນາະ. ບໍ່ ຖ້າເຮັດເຮືອນແບບນີ້ດອກ ບໍ່ມັກເຮັດ. ຄັນເຮັດນີ້ກໍໄດ້ຢູ່ເນາະ ບໍ່? ແມ່ນ ຖ້າເຮັດນີ້ໄດ້. ອໍ ແຕ່ບໍ່ຢາກເຮັດເນາະ ປິດເລີຍເນາະ. ແມ່ນ ປິດ. ໂອ້ ບໍ່ມີລົມເຂົ້າມາ ໂອ້ ເຮັດຈັ່ງໃດ? ບໍ່ມີເລີຍ. ວ່າຊິເຮັດໃຫ້ນ້ອງໃໝ່ນີ້ ບໍ່ຮູ້ວ່າເຂົາ ແຕ່ວ່ານ້ອງໃໝ່ກໍວ່າບໍ່ມັກປານໃດ ໃສ່ປ່ອງຢ້ຽມນີ້. ຊິໃສ່ສອງປ່ອງ ແລ້ວກໍປະຕູສອງປະຕູ. ຈະຊື້ໄມ້ເອົາບໍ່? ແມ່ນ ອ້າຍຊື້ໄມ້ມາ ຍັງ ຕອນນີ້ຍັງໄມ້ອັນນີ້ ໄມ້ແບບ ໄມ້ແປ້ນ ໄມ້ແອ້ມຝານີ້ນະ. ໂດຍ. ໄມ້ 5 ຄູນ 10 ໄມ້ເສົາ ອ້າຍຊື້ມາໝົດແລ້ວ. ໂດຍ. ຈ້າງເຂົາເຮັດອີກ. ຈ້າງເຂົາເຮັດເດ້. ແມ່ນ. ຈ້າງເຂົາເຮັດ. ໝົດຫຼາຍບໍ່? ບໍ່ຮູ້ 20-30 ລ້ານພຸ້ນ. ເຮັດເຮືອນແບບທຳມະດາຊື່ ໃຫຍ່. ໂດຍ. ນ້ອຍກວ່າເຮືອນນ້ອງນີ້ຊ້ຳ ອັນນີ້ມັນ ໂດຍ ຈັກແມັດນີ້? ສີ່ ນ້ອຍກວ່າເຮືອນນ້ອງຫຼ້າໜ້ອຍໜຶ່ງ. ໂດຍ. ເຮືອນນ້ອງຫຼ້ານີ້ເທຄານເນາະ ບໍ່ເທແຕ່ຕົວນອກນີ້ຢູ່ນະ ກໍບໍ່ເທ. ບໍ່ ອັນເທແຕ່ຄານ ເຮັດແຕ່ຄານຊື່ໆເນາະ ແມ່ນບໍ່? ແມ່ນ. ອໍ ບໍ່ໄດ້ ນ້ອງຫຼ້າຖືກເລກກ່ອນຈຶ່ງ ແມ່ນແຫຼະ ເທພື້ນເນາະ. ຖ້າຖືກເລກນີ້ຈະເຮັດໃຫ້ພໍ່ແມ່ເລີຍ. ໂອເຄ ໄປ ບອກໄອ້ໄພໄປເລີຍ. ອ້າຍຈະໄປຫວາ? ແມ່ນ ອ້າຍຊິໄປ ໄປບໍ່? ຄັນນີ້ໄປນຳບໍ່? ມັນໄກໄດ໋ ຖ້າໄປແລ້ວກໍ ໄປ ຫວາ? ບອກໄອ້ໄພກ່ອນ ໄປບໍ່ໄປກໍເບິ່ງກ່ອນ. ໂດຍ. ອ້າຍກໍຊິໄປຫຼິ້ນນຳນ້ອງປາຈິດເດ້ ອ້າຍໜ້າຈະບໍ່ທັນແລ້ວ. ໄປ ໄປເຕະ ໄປເຕະ. ໂດຍ. ບໍ່ໄປ ຖ້າເອົາລູກນຸ່ງເຄື່ອງກ່ອນ. ອໍ ຢ່າໄທພຸ້ນ ບໍ່ນຸ່ງເຄື່ອງ. ເອົາ ນ້ອງຫຼ້າ ໂດຍ ຍາໄປເດັດເອົາຊື້ ຍາເດັດເຕົານະ. ເງິນ 200,000 ຊິຊື້ຫຍັງ? ດຽວນີ້ນະ ກໍໄປຊື້ຂອງກິນຢູ່. ຊື້ຂອງກິນ. ໂດຍ. ຊື້ຂອງກິນໃຫ້ຫຼານ ໃຫ້ນ້ອງ. ຖ້າໄປເອົາໝາກຫຸ່ງມາໃຫ້ເດີ ເອົາໝາກຫຸ່ງກ່ອນ. ໂດຍ ໂດຍ ໂດຍ. ກ້ວຍເອົາປະໄວ້ກ່ອນກໍໄດ້. ໄປເປມາ ວ່າກ້ວຍເອົາປະໄວ້ກ່ອນກໍໄດ້. ໂດຍ. ແຄ່ລອງໃຫ້ນ້ອງລອງເບິ່ງຊື່ໆ ພີ່ນ້ອງເນາະ. ຕອນນີ້ກໍຊິຄ່ຳແລ້ວພີ່ນ້ອງເນາະ 5 ໂມງ 6 ໂມງແລ້ວ. ຕາເວັນກໍລັບຟ້າແລ້ວ ລັບແລ້ວເນາະ. ນ້ອງຫຼ້າກໍຊິຟ້າວໄປເກັບຜັກກາດວ່າຊັ້ນເນາະ. ນ້ອງຫຼ້າ ມັນຂະຫຍັນດີ ດູມັນຂະຫຍັນ ນິໄສໃຈຄໍດີ ຍິ້ມແຍ້ມແຈ່ມໃສ ງາມ ໜ້າຮັກພີ່ນ້ອງເນາະ. ຮຽນເກັ່ງ ຄ້າຍໆຄືອັນນ້ອງປາເຢັງ. ນ້ອງປາເຢັງກໍ ເຮົານຶກກໍບໍ່ກ້າລົບກວນນ້ອງຫຼາຍຫຼອກ. ນ້ອງຮຽນເພີ່ມເດ້ ຕອນແລງໆຈັ່ງຊີ້ແຫຼະ ມືດໆຄ່ຳໆນີ້ນ້ອງກໍໄປຮຽນເນາະ. ກັບມາແລ້ວກໍແຕ່ງຢູ່ຄົວກິນອີ່ຫຍັງຕ່າງໆ. ນ້ອງມີວຽກຫຼາຍ ບາງທີກໍສົ່ງຂອງ ສົ່ງເຄື່ອງ. ນ້ອງປາເຢັງພີ່ນ້ອງເນາະ. ກໍເລີຍບໍ່ຢາກລົບກວນນ້ອງຫຼາຍເນາະ ຢ້ານນ້ອງລຳຄານເຮົາ. ນ້ອງຕາວ່າຊິເອົາໝາກຫຸ່ງໃຫ້ບ່າວນຶກວ່າຊັ້ນ. ບ່າວນຶກຈະເອົາແກ່ນມັນໄວ້ ຊິຫວ່ານຢູ່ສວນເນາະ. ມັນຂຶ້ນແລ້ວກໍເອົາເບ້ຍມັນໄປປູກຢູ່ບ້ານຂອງນ້ອງໃໝ່ເດ້ ປູກຢູ່ບ້ານຂອງບ່າວນຶກເດ້ເນາະ. ເພາະວ່າມີອັນ FC ຜູ້ໃຈບຸນຜູ້ໃຈດີເພິ່ນຢູ່ທາງເມກາເນາະ ຊື່ວ່າອ້າຍເກີດ ເພິ່ນໃຫ້ບ່າວນຶກຊອກແກ່ນໝາກຫຸ່ງໄວ້ເນາະ. ເພາະວ່າອ້າຍເກີດເພິ່ນກະຊ່ວຍນ້ອງໃໝ່ເນາະ ບ້ານຫ້ວຍສະຫງຽມ ເພິ່ນກໍເລີຍແນະນຳໃຫ້ບ່າວນຶກນີ້ຊອກແກ່ນຜັກ ໝາກໄມ້ ເບ້ຍໝາກໄມ້ຕ່າງໆ ກຽມໄວ້ເນາະ. ເຮັດເຮືອນນ້ອງໃໝ່ແລ້ວ ແລ້ວກະຊິປູກເນາະ. ນ້ອງຫຼ້າຄືຊິເລືອກ ມັນມີຫຼາຍໜ່ວຍຕິ. ບັກດົນ ໄປບັກດົນແລ້ວໄປເອົາໝາກຫຸ່ງເລີຍເນາະ. ໂອ້ ໂອ້ ໃຫ້ຫຼາຍແທ້. ໂອ້ ທັງໝາກເຜັດພ້ອມ. ໂດຍ. ໂອ້ ຂອບໃຈເດີນ້ອງຫຼ້າ. ໂດຍ ໂດຍ. ເປັນຫຍັງ? ຈັກແສນນີ້ນະ? ບໍ່ ບໍ່ເອົາ. ຮະ? ບໍ່ໄດ້. ອ້າວ ບໍ່ແມ່ນຂາຍເນີ? ບໍ່ ໃຫ້ຟຣີຊື່ໆ. ໃຫ້ຟຣີຫວາ? ໂດຍ ເອົາໄປກິນ. ໂດຍ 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 ຂອບໃຈເດີ. ໂອ້ ໝາກຫຸ່ງກໍໜ່ວຍງາມພີ່ນ້ອງເນາະ ເຮີມໆ ມື້ອື່ນນີ້ກໍສຸກແລ້ວ. ລອງເອົາໄປກິນວ່າຫວານຫຼືບໍ່? ນະ ເອີ ໃນມັນເປັນຈັ່ງໃດນະ? ໃນນະ ມັນດຳຫຼືວ່າມັນຂຽວ? ເຫຼືອງໆ ມັນເຫຼືອງໆ ຖ້າດຳຂຽວນີ້ ລູກຄ້າກິນກໍໄດ້. ເອີ ໝາກເຜັດເດ ເປັນຈັ່ງໃດ ຫວານຫຼືວ່າເຜັດ ສົ້ມ? ເຜັດ ໂອ້ ຖ້າຫວານນີ້ບໍ່ມາຫາກໍໄດ້. ລອງເບິ່ງບໍ່? ລອງເບິ່ງບໍ່? ລອງຊີມເບິ່ງບໍ່? ອັນນີ້ລອງຊີມເບິ່ງເດີ. ໂອ້ ຊີມໄດ້ບໍ່? ຊີມນີ້ໜ້າແດງເລີຍກໍ ໜ້າແດງເລີຍ. ໂອເຄເນາະ ນ້ອງລາກໍຊິຟ້າວໄປເກັບຜັກຢູ່ໄຮ່ຢູ່ສວນພີ່ນ້ອງເນາະ. ຖ້າຜູ້ໃດທີ່ເຄີຍໄດ້ເບິ່ງຄລິບເກົ່າຂອງນ້ອງປາເຢັງເນາະ ສວນອີ່ຫຍັງວະ ສວນໝາກອຶ. ແມ່ນ ສວນໝາກອຶ. ໝາກອຶ ໝາກຟັກເນາະ ຟັກທອງພີ່ນ້ອງເນາະ. ຕອນທີ່ບ່າວນຶກໄປນຳນ້ອງປາເຢັງເນາະ ນ້ອງລາກໍຊິໄປທາງນັ້ນແຫຼະຈັກໜ້ອຍນີ້ພີ່ນ້ອງເນາະ. ໂອເຄເນາະ ຂອບຄຸນຂອບໃຈ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງລາຄົນງາມແຕ່ຕົ້ນຈົນຈົບເນາະ. ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີ. ສະບາຍດີ. ບາຍບາຍ ບາຍ.